ຕະຫຼູດຕະຫຼອບ ມີແຕ່ຜູ້ເຈົ້າຈົບງາມໆຕົວະ ລູກສາວ ລູກຊາຍຂ້ອຍນີ້. ສະບາຍດີ ສະເດັດພໍ່. ເອົ້າ ວ່າຈັ່ງໃດກໍ ລູກຫຼານມື້ນີ້? ພໍ່ ເອີ້ນລູກຂຶ້ນມາຫາພໍ່ມື້ນີ້ນະ ມີເລື່ອງອີ່ຫຍັງຊິປຶກສາຊ້ຳບໍ່ພໍ່? ກັນເລື່ອງເກົ່າຄວາມຫຼັງຊັ້ນຕົວະ. ເບິ່ງບໍ່ພໍຕາເດ້ ກູກໍໄດ້. ພໍ່ ເພາະວ່າ ອັນເລື່ອງລາວຄວາມຮ້ອນແຕ່ສະໄໝກ່ອນທີ່ພໍ່ເຄີຍເປັນສ່ຽວກັບອອນລະພິນຂອງເຂົານັ້ນນາ ແຕ່ດົນແຕ່ນານແລ້ວ ວ່າຖ້າໃຫຍ່ພໍ 18 ປີ 19 ປີນີ້ ພໍໄດ້ຈັດການຈັດງານແຕ່ງໃຫ້ຊັ້ນຕົວະ ເພາະວ່າໄດ້ສັນຍາກັບເຂົາລະເດ້. ສະເດັດພໍ່ ໝາຍຄວາມວ່າພໍ່ຊິໄປຂໍເມຍມາໃຫ້ລູກຊັ້ນຕິເດພໍ່? ແມ່ນໆໆ. ຄັນຈັ່ງຊັ້ນນະພໍ່ ລູກກໍດີໃຈນຳແຫຼະພໍ່ ລູກແຮ່ງຢາກສ້າງຄອບສ້າງຄົວຊັ້ນເດ. ພໍ່ຊິຂຽນຈົດໝາຍໄປໃຫ້ອອນລະພິນຊັ້ນຕົວະ ຮອດສາມ ສະເດັດພໍ່ ສະເດັດພໍ່ຄືແນມກາຍ ຊິໄປໝັ້ນໄປໝາຍອີ່ສັງ ຜູ້ສາວຕ່າງບ້ານຕ່າງເມືອງ ຜູ້ສາວຢູ່ໃນເມືອງໃນນາເຮົານີ້ກໍບໍ່ໄດ້ອຶດບໍ່ໄດ້ຢາກ ແມ່ນບໍ່ກີ້? ຊິຍອມກາຍໄດ້ຈັ່ງໃດ? ບໍ່ໄດ້ຟັງຄັກເລື່ອງນີ້. ພໍໄດ້ໝັ້ນໄດ້ໝາຍກັນໄວ້ຕັ້ງດົນຕັ້ງນານແລ້ວ ໄດ້ສັນຍາກັນໄວ້ລຽບຮ້ອຍແລ້ວຊັ້ນເດ. ພໍ່ ສະແດງວ່າພໍ່ນະໄດ້ເຄີຍມີສ່ຽວມີເຂີຍ ແລ້ວກໍໄດ້ໝັ້ນໄດ້ໝາຍຜູ້ສາວໄວ້ໃຫ້ລູກວ່າຊັ້ນຕິເດພໍ່? ແມ່ນລູກຫຼ້າ ແມ່ນ. ພໍ່ ມື້ໃດພໍ່ຊິໃຫ້ລູກແຕ່ງງານນະ? ລູກແຮ່ງຢາກສ້າງຄອບສ້າງຄົວຊັ້ນເດພໍ່. ອີກ 3 ວັນຂ້າງໜ້ານີ້ ແສງທຽນເອີຍ ຕຽມໂຕຕຽມໃຈລໍໄວ້ເດີຫຼ້າເດີ. ໂດຍພໍ່ ຄັນຈັ່ງຊັ້ນນະ ແສງທຽນນະ ຊິລໍຖ້າພຽງໃນ 3 ວັນເທົ່ານັ້ນນະພໍ່ນະ. ຂ້ອຍເບິ່ງຄັກແລ້ວເດ້ ສາວລຳຍອງນີ້ເພິ່ນບໍ່ພໍໃຈເດ້ ໄດ້ເບິ່ງຄັກ ຈະຂັດຂອງໄດ໋ນີ້. ນີ້ລຳຍອງ ສ້າງຄອບສ້າງຄົວເດ້ສ່ຽວ. ເປັນຫຍັງລູກຫຼ້າຄືໜ້າປູດຕຶງໆ ອຶ້ງຕຶງ ເປັນຈັ່ງຊັ້ນ ເປັນຈັ່ງໃດກໍດຽວນີ້ ລອງເວົ້າສູ່ພໍ່ຟັງເບິ່ງກ່ອນດູ. ພໍ່ ວ່າລູກຂຶ້ນມາມື້ນີ້ນັ້ນນະ ບໍ່ທັນເວົ້າໜ້າເວົ້າຫຼັງ ພໍ່ກໍວ່າຊິໄປໃຫ້ຈັດວິວາແຕ່ງງານສົມລົດໃຫ້ອ້າຍແສງທຽນ. ພໍ່ ຊິໄປຈັດອີ່ສັງ ສາວເມືອງອື່ນເມືອງໄກ ຜູ້ສາວຢູ່ນຳໝູ່ນີ້ ໝູ່ນີ້ ໝູ່ນີ້ກໍບໍ່ອຶດ ໝູ່ນີ້ກໍບໍ່ອຶດ. ໝູ່ໃດເວົ້າແຈ້ງໆກ່ອນນະ. ຜູ້ທີ່ເໝາະສົມກັບອົງຊາຍແສງທຽນມັນກໍບໍ່ຍາກດອກ ມັນບໍ່ອື່ນບໍ່ໄກ ມັນບໍ່ຢູ່ໄກເດ້ພໍ່ ມັນຢູ່ໃກ້ໆນີ້ແຫຼະ. ນີ້ລຳຍອງ ລຳຍອງ ຄືເຮັດຈັ່ງຊີ້ລູກຫຼ້າ ກິລິຍາມາລະຍາດແບບນີ້ ພໍ່ບໍ່ມັກເດ້ລູກ. ໂອ້ ຄົນບັກງາມໆ ສະເປັນຊັ້ນ ເຈົ້າມັນບໍ່ສົມກັບພະຍາອົງຊາຍແສງທຽນດອກ ເຈົ້າມັນສົມກັບຂ້ອຍພີ້. ລຳຍອງ ອີ ຫຍັງ? ມຶງເລື່ອງນີ້ມຶງເວົ້າຫຍັງ? ມຶງເວົ້າໄປເວົ້າມາ ມຶງຢູ່ຄູ່ມື້ມຶງຊິເຂົ້າຂ້າງໃຜ? ລຳຍອງ ກູບໍ່ໄດ້ເວົ້າໃຫ້ມຶງດອກ ກູເວົ້າແມ່ໃຫຍ່ອັນນັ້ນກັບກູໜ້າຄືກັນ ຄືກັນ ກູວ່າ. ສະເດັດພໍ່ ສະເດັດພໍ່ຄິດວ່າຕ່ຳຫຼືສູງ ມັນກໍບໍ່ເກີນກັນດອກ ຄົນເຮົາຕາຍທໍ່ກັນ. ພໍ່ ລຳຍອງບໍ່ສົມໃຫ້ແສງທຽນໝ່ອງໃດ ລຳຍອງກໍຢູ່ນຳພໍ່ຕັ້ງແຕ່ເລັກແຕ່ນ້ອຍ ລ້ຽງຄູ່ກັນມາ ແຕ່ລຳຍອງມັກໃຫ້ແສງທຽນນີ້ພໍ່. ນີ້ລຳຍອງ ລູກຄິດໄດ້ຈັ່ງໃດຈັ່ງຊີ້ ຮະ? ລຳຍອງເປັນພຽງພໍ່ເກັບມາລ້ຽງໃນຖັງຂະຫຍະ ອັນນີ້ລູກຊາຍພໍ່ທີ່ພໍ່ໝາຍໝັ້ນປັ້ນເໝາະຊັ້ນເດ້ ມັນຊິຄູ່ຄວນກັນໄດ້ຈັ່ງໃດ? ຫັດຕັດນ້ຳສະໂງກດູເງົາເຈົ້າຂອງແດ່. ຄັນເວົ້າຄຳໜຶ່ງກະຖັງຂະຫຍະ ສອງຄຳກະຖັງຂຽວ. ເອົ້າ ລຳຍອງ ກູສະມາເຫຼືອໃຈຈົນແຕກສັ່ນດິດໆເລີຍ. ແມ່ເອີຍ ເຖິງເຂົາຊິເປັນແນວໃດກໍຕາມ ແຕ່ກໍຍັງມັກຄືເກົ່າ. ມື້ນີ້ທຳໃຈບໍ່ໄດ້ດອກ ມັນຊິໄດ້ສູນເສຍໃສ່ອົງລາຊາຊະ. ລຳຍອງ ບໍ່ຢູ່ຜົວມັນດອກ ໜີໄປຫາກິນເຫຼົ້າດີກວ່າ. ລຳຍອງ ອ້າຍແສງທຽນນະ ນັບຖືວ່າເຈົ້ານະເປັນນ້ອງເປັນ ລຳຍອງ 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 ເປັນຫຍັງຈຶ່ງເຮັດແບບນີ້ນະ ລຳຍອງ? ເຈົ້າເປັນຜູ້ຍາຜູ້ຍິງ ມັນບໍ່ຈົບບໍ່ງາມເດ້ ລຳຍອງ. ໂອ້ຍ ຕາຍແລ້ວບາດນີ້ ຕົກຄານຕາຍຊະເນາະ. ໂອ້ຍ ຊິໄປເອົາຄົນຄອບຄົວດຽວກັນ ຈັ່ງໃດຊິເອົາກັນເປັນເນາະ? ມັນເອົາບໍ່ໄດ້ດອກສ່ຽວ ມຶງບໍ່ຕ້ອງໄປຄຶດດອກ. ເຈົ້າ ອີ່ພໍ່ເພິ່ນໝາຍໄວ້ພໍແຮງນີ້ ອົງຍິງນີ້ນະພາ ຢ່າໄປຄຶດ. ແຕ່ວ່າອີ່ລຳຍອງ ດຽວເຮົາຊິຈັດການເອງເວີຍ. ນິກກີ້ ໂດຍ ໂດຍ ເອົາຈົດໝາຍນີ້ໄປໃຫ້ອົງຍິງນິລະພາເດີ. ດຍ ຂຽນໃນຈົດໝາຍຮຽບຮ້ອຍ ອີກ 3 ວັນຊິໄດ້ນັດຜັດໝາຍມາແຕ່ງການແຕ່ງງານຊັ້ນຕົວະ. ໂອ້ ໝາຍຄວາມວ່າໃຫ້ຂ້ານ້ອຍໄດ້ເອົາຈົດໝາຍໄປສົ່ງຢູ່ເມືອງພໍ່ສ່ຽວ. ແມ່ນໆ. ໂອ້ ໃຫ້ຜູ້ສາວ. ໂດຍ ບໍ່ຍາກ ບໍ່ຍາກພໍ່ ເຊີນສະຫວັນນະຄົດໂລດ. ໂອ້ ເຊີນເຂົ້າພັກຜ່ອນ ຂ້ານ້ອຍຊິເອົາສຽງແຄນໃຫ້ເພິ່ນ ສຽງແຄນລາວ. ເອົາຈັ່ງຊີ້ລູກຫຼາ ຊັ້ນພໍ່ໄປພັກໄປຜ່ອນກັນເດີລູກຫຼາເດີ. ໄປເວົ້າໄປຈາກັນເດີ ກັບລຳຍອງ ລຳຍອງກໍຄືກັນ ຢ່າໄປຄຽດໃຫ້ນ້ອງແຮງປານນັ້ນເດີຫຼາເດີ ຈັ່ງໃດກໍຄ່ອຍເວົ້າຄ່ອຍເອົາ. ເອົາ ລູກຫຼານ ພໍ່ໄປພັກຜ່ອນເດີ. ໄປ ໄປ ໄປສ່ຽວ ໄປ. ອັນເພິ່ນຂໍສຽງແຄນນີ້ ເພິ່ນຂໍສຽງແຄນລາວ. ເອົາ ຈັດໃຫ້ໂລດ. ໂອ້ຍ ຂໍມາຕັ້ງແຕ່ຄອນ ຈະແມ່ນຄໍແຫບພີ່ນ້ອງເອີຍ ຊິລອດຈະບໍ່ເດີນີ້. ແຕ່ວ່າສຽງແຄນລັນແຕລັນແຕ ດັງມາແຕ່ເກີດມີຊາດລາວ ທົ່ວຖິ່ນຖານລ້ານຊ້າງແດນລາວ ສຽງແຄນລາວດັງກ້ອງກາງວາງ ສຽງຂັບລຳແຕ່ເໜືອເຖິງໃຕ້ ເປົ່າແຄນໃສ່ ແກ້ວປອບປະສານ ຄືນເດືອນແຈ້ງ ດອກຈຳປາບານ ເຮົາພາກັນເປົ່າແຄນສ່ຽວສາວ. ໂອ້ ແຄນລາວເປົ່າເທົ່າໃດຫົວໃຈຍິ່ງເພີນ ມ່ວນເຫຼືອເກີນ ສຽງແຄນລາວໃຫ້ຮັກຖິ່ນ ຍິນສຽງແຄນອີ່ງອຍ ໃຈລະຫອຍຄຳຄານີ້. ໂອ້ຍ ມີແຕ່ຈັບມືເງິນບໍ່ກ່ອນຈັກເທື່ອ. ເຈົ້າ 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 ເຕົ້າແຄນລາວ ເຕົ້າເຜົ່າລາວ ຫຼາຍຊົນເຜົ່າເພິ່ນດັງລູກແຄນ ຮ້ອງສົ່ງສຽງຮັກຊາດທົ່ວແດນ ເໝືອນລູກແຄນປະສານສຽງກັນ ເໝືອນລູກແຄນປະສານສຽງກັນ. ໂອ້ ແຄນລາວເປົ່າເທົ່າໃດຫົວໃຈຍິ່ງເພີນ ມ່ວນເຫຼືອເກີນ ສຽງແຄນລາວໃຫ້ຮັກຖິ່ນ ຍິນສຽງແຄນອີ່ງອຍ ໃຈລະຫອຍຄຳຄານີ້. ເຕົ້າແຄນລາວ ເຕົ້າໂຮມເຜົ່າລາວ ຫຼາຍຊົນເຜົ່າກັນດັງລູກແຄນ ຮ້ອງສົ່ງສຽງຮັກຊາດທົ່ວແດນ ເໝືອນລູກແຄນປະສານສຽງກັນ ເໝືອນລູກແຄນປະສານສຽງກັນ. ໄປ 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 ກີ້. ບັດນີ້ຜູ້ຟັງເອີຍ ພໍ່ຄຳພັນຂຽນສາສານໄດ້ສົ່ງໃຫ້ລູກສາວສ່ຽວຈາກເມືອງໄກ ບອກກຳນົດວັນໝາຍທີ່ຈັດງານວິວາໄວ້ ຄວາມໃນໃຈທີ່ເຂົາຕານຄຳສັນຍາໄວ້ກັບສ່ຽວວ່າຢາກໄດ້ລູກນ້ອຍເປັນນາງໃພ້ໄດ້ອີ່ມໃຈ. ພີ່ນ້ອງເອີຍ ຫັນຫົວໃຈມາເຖິງເບື້ອງເດດນະພານັນຄົນຮັ່ງ ພໍ່ແມ່ຕາຍຈາກສິ້ນ ເຫຼືອແຕ່ເງິນຄ່າລ້ານ ໄປຈາກຕ້ານສູ່ເພິ່ນຟັງເບິ່ງກ່ອນນາ ເດດນະພາເອີຍ. ຈາກນີ້ຕິດຕາມຈາກເດດນະພາ ມອບໜ້າທີ່ໃຫ້ນາງເອກສາວສຸດສະເໜ່ຫາ ສາວສຸດສະດາປານ້ອຍ ມອບໃຫ້ໃນທ້ອງເລື່ອງຂອງນິທານ ລູກຄົນດີເກີດຜິດທີ່ ລູກຄົນດີເກີດຜິດບ່ອນ ມ່ວນໆຜູ້ຂ້າ. ຫຼາຍໆເດີ. ເອົາບໍ່ໄຫວແລ້ວເດ້ບາດນີ້ ເອົາບໍ່ໄດ້ ເອົາບໍ່ໄດ້. ໂອ້ຍ. ໂອ້ຍ ລະຟ້າເອີຍ ຟ້າຮ້ອງສ່ຽວ ແລ້ວຟ້າເອີຍ ເພິ່ນວ່າຟ້າຮ້ອງສ່ຽວ ສາວນາງນອນຄົນດຽວ ສະໜຸກກ່ຽວແຕ່ຜ້າຫົ່ມ ແລະພີ່ເອີຍພີ່ ຍາມໜາວລົມໂອຍພັດຕ້ອງ ໃຈນາງນ້ອງເອີຍ ຫ່ວງແຕ່ແຟນ ໂອ້ຍເດ້ນ້ອງເອີຍ ໂອ້ຍນາ ໂອ້ຍນ້ອງເອີຍ ນານາ. ລະມາບັດນີ້ລະພໍ່ເອີຍພໍ່ ສະໄໝທຸກມື້ນີ້ການແຕ່ງປະດັບກາຍ ບໍ່ວ່າຍິງຫຼືຊາຍ ພ້ອມນັ່ງດຽວໂອຍທາງນັ້ນ ລະສິນລະປິນມີຫຼາຍວັນ ມາອ່ານກອນສອນເຂົ້າໃສ່ເດ້ໂອ ແຕ່ພີ່ເອີຍພີ່ ສຸສະດານ້ອງກະໄດ້ມາຫັນເຂົ້າຮ່ວມສະແດງ ລະຮັບປະກັນຈົນຮອດແຈ້ງແສງທອງພຸ່ງຈຶ່ງລາກັນ ລະພີ່ເອີຍພີ່ ຖ້າສົນໃຈໃຫ້ໂທມາ ອ້ອມອີນາງຊິຄອຍຕ້ອນ ລະວ່າລົງໄປທາງຄ້ອຍ ພົນທອງເອີຍ ຄ່ອຍຕຳຕຳ ລະພໍ່ແມ່ເອີຍ ອາຊີບເປັນໝໍລຳ ຄົນບໍ່ລວຍບໍ່ລ່ຳ ຫາເງິນໃຊ້ກະບໍ່ມີ ອາຊີບທຸກແບບນີ້ ຊາຍພີ່ບໍ່ສົນໃຈ ຕົກໄດ້ເປັນຄົນຈົນ ໄດ້ທ່ຽວລຳຫາເງິນໃຊ້ ແລະພໍອາໄສມາລ້ຽງທັງບຸດຕານ້ອງກັບແມ່ ລະນ້ອງນີ້ເປັນສາວແກ່ ພໍຫຸ່ນເຮີງບໍ່ແທ້ ຈັ່ງໃສ່ຮ້ອງສ້າງຊື່ສຽງ ປະຫວັດນາງໄດ້ບໍ່ກ້ຽງ ຈຶ່ງມາສ່ຽງດວງຊະຕາ ແລະພີ່ເອີຍພີ່ ຖ້າສົນໃຈຈົດໝາຍມາ ໝອມອີນາງຊິຄອຍຕ້ອນ ລະກຳມະກອນສາວນານ້ອຍເປັນຄົນພ້ອຍ ໂອ້ຍ ວ່າງເປົ່າເດ້ນໍ ລະຫາຄົນມາເນົາປາກເວົ້າ ໂອ້ຍ ໂອ້ຍ ແລງເຊົ້າ ໂອ້ຍ ແມ່ນບໍ່ມີ ໂອ້ຍ ໂອ້ຍ ແລງເຊົ້າ ແມ່ນບໍ່ມີ ໂອ້ຍ ແລງນ້ອງເອີຍ ໂອ້ຍນາ ໂອ້ຍນ້ອງເອີຍ ລະນາ. ພີ່ນ້ອງເອີຍ ສົມມຸດນາມຕາມເລື່ອງບໍ່ເຄືອງໃຈແມ້ແຕ່ໜ້ອຍ ສາວບົວລະພາ ຊື່ຂະນ້ອຍໃນເລື່ອງການສະແດງ ຍາດຕະນະບົວພາເກີດໄດ້ໃຫຍ່ມາກະຢູ່ກັບເອື້ອຍສອງຄົນ ສ່ວນວ່າພໍ່ກັບແມ່ກະລົ້ມເສຍຫາຍຕາຍເສຍຈາກແຕ່ບົວພາຍັງນ້ອຍ ອີ່ຫຍັງກະຊ່າງ ມື້ນີ້ເຊີນເອື້ອຍຂຶ້ນມາປຶກສາຫາລືວ່າຊິເຮັດແນວໃດດີກັບຊີວິດ ພີ່ນ້ອງເອີຍ. ຢູ່ກັບເອື້ອຍສອງຄົນກໍມີແຕ່ເອື້ອຍນີ້ລະປຶກສາຫາລືແຕ່ລະມື້. ເອື້ອຍ ເປັນເອື້ອຍເຮັດອີ່ຫຍັງຢູ່ ຄືບໍ່ຂຶ້ນມາຫານ້ອງຈັກເທື່ອແມ? ເຢັນໆເດີ. ໂດຍ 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 ໂດຍ. ເປັນແນວໃດເອື້ອຍ ຄືບໍ່ຂຶ້ນມາຫານ້ອງຈັກເທື່ອ? ມີບັນຫາອີ່ຫຍັງເນາະເອື້ອຍ? ຂ້ອຍໄຂ້ ໂອ້ຍ ຂ້ອຍກະແຮ່ງໄຂ້ ເພາະຂ້ອຍຍັງ ເອື້ອຍຄືຊິໄຂ້ອີກລະ. ປາດ ເອື້ອຍກຳລັງຕື່ນແຕ່ນອນແໝ ໂອ້ຍ ນ້ອງຈົ່ມຫາເອື້ອຍອີ່ສັງລະ? ອາ ຈົ່ມຫັ້ນແຕ່ວ່າເອື້ອຍ ນອກຈາກພໍ່ກັບແມ່ກໍມີແຕ່ເຮົາສອງຄົນເທົ່ານັ້ນ. ແມ່ນແລ້ວ ປຶກສາຫາລືກັນຫັ້ນນະເອື້ອຍ. ຈັ່ງຊີ້ດອກ ເອື້ອຍຈຳໄດ້ວ່າ ຫຼັງຈາກພໍ່ແມ່ເຮົາລົ້ມເສຍຫາຍຕາຍເສຍຈາກ ກ່ອນເພິ່ນຊິຕາຍ ເພິ່ນບອກວ່ານ້ອງມີຄູ່ໝັ້ນໄວ້ແລ້ວເດ້ ຊິໃຫ້ແຕ່ງການແຕ່ງງານກັນເດ້ ນ້ອງໃຫຍ່ມາວ່າຊັ້ນ. ເອື້ອຍຍັງຈຳໄດ້ຢູ່ເດ້. ແມ່ນອີ່ຫຼີຊັ້ນບໍ່ເອື້ອຍ? ແມ່ນ. ນ້ອງກະຊິຈຳໆຢູ່ຈັກໜ້ອຍວ່າຊິແມ່ນແທ້ຫຼືບໍ່. ຕອນນີ້ນ້ອງກະອາຍຸໃຫຍ່ ພໍແຕ່ງການແຕ່ງງານໄດ້ແລ້ວ. ເອື້ອຍວ່າຊິໄປທວງຄຳໝັ້ນສັນຍາ ລາງເທື່ອປຶກສາກັບນ້ອງຢູ່. ເອື້ອຍ ຄັນວ່າເຮົາມີຄອບມີຄົວ ໄດ້ສ້າງຄອບສ້າງຄົວກໍຄົງຊິດີເນາະເອື້ອຍເນາະ. ແມ່ນ. ມີຄົນຢູ່ກັບເຮົາ ແລ້ວກໍມີຜູ້ແສບຜູ້ຊາຍຢູ່ແມ່ນ. ແລ້ວເຮົາກໍມີສອງຄົນເທົ່ານີ້. ເວົ້າແລ້ວ ເອື້ອຍຊິໄປກ່ອນ. ເຈົ້າຖ້າຢູ່ເຮືອນເດີ ເອື້ອຍຊິໄປທວງຄຳໝັ້ນສັນຍາກັບ ໝາຍຄວາມວ່າເອື້ອຍຊິໄປທວງຄຳໝັ້ນສັນຍາມື້ນີ້ຊັ້ນບໍ່ເອື້ອຍ? ແມ່ນ. ເວົ້າແລ້ວກໍຟ້າວໄປຊັ້ນຕົວະລະ. ປະນ້ອງຢູ່ເຮືອນຄົນດຽວ. ແມ່ນ. ຖ້າໄປ ຖາມຂ່າວ ຖາມຂ່າວ ເພິ່ນຈະໄດ້ມີສີຊ້ອມແທ້. ໂດຍ ຈັກວ່າເພິ່ນເອົາເມຍກ່ອນແລ້ວກໍບໍ່ຈັກ. ໂດຍເອື້ອຍ ໄປເອື້ອຍ ໄປ ພາໄປມາເດີເອື້ອຍເດີ. ໄປພ້ອມກັນນີ້ລະ. ອາຈານແມວບາດນີ້. ອ້າວ ກີ້ເອີຍ ກີ້ ລືມເອີ້ນຫາມຶງນີ້. ໄປໃສ່ອັນນີ້ ໃສ່ອັນນີ້. ໂອ້ຍ ຈັ່ງຊີ້ດອກ ອົງຍິງເນດນະພາ. ນີ້ ຈົດໝາຍຂອງອົງຊາຍແສງທຽນເພິ່ນສົ່ງມາໃຫ້. ເພິ່ນບອກວ່າອີກ 3 ມື້ເປັນມື້ນັດໝາຍ ໃຫ້ເຈົ້າກະກຽມ ເພາະວ່າຂັນໝາກລາກໄມ້ຊິແຫ່ມາເຮືອນແຕ່ງການແຕ່ງງານ. ເອີຍ ດີໃຈແທ້ເອື້ອຍ. ແມ່ນຄວາມຈິງຊະບໍ່ອ້າຍ? ເອົ້າ ກໍແມ່ນຄວາມຈິງແຫຼະເນາະ ຄັນບໍ່ຊັ້ນຂ້ອຍບໍ່ມາດ້ວຍຕົນເອງໃດ໋. ອີກ 3 ວັນ. ດີໃຈນຳເດີ ອົງຍິງເນດນະພາ ເຮົາຊິໄດ້ກາຍເປັນຄົນເຮືອນດຽວກັນແລ້ວ. ໂອ້ຍ ກີ້ເອີຍ ກີ້ ກຳລັງເວົ້າຢູ່ດຽວນີ້ວ່າຊິໄປທວງຄຳໝັ້ນສັນຍາກັບອັນພະຍາແສງທຽນ ອັນລູກພະຍາຢູ່. ຈັ່ງໃດຈັ່ງວ່າ ຈະແມ່ນຊາດຊອກອີ່ຫຼີເດ້ນີ້ ບໍ່ທັນໄດ້ໄປຊ້ຳ ເອົາຈົດໝາຍມາສົ່ງແລ້ວ. ອີກ 3 ວັນແມ່ນບໍ່? ຄັນຊັ້ນຊິຕຽມການຕຽມງານໄວ້ທາງນີ້ລໍຖ້າເດີ. ເອື້ອຍ ຂອບໃຈຫຼາຍໆທີ່ໃຫ້ຂ່າວ. ຄືດີໃຈແທ້ເອື້ອຍ. ດີໃຈອີ່ຫຼີຫຼ້າເອີຍ ຕ້ອງໄປກຽມການກຽມງານ ບອກເຖົ້າແກ່ພີ່ນ້ອງບ້ານເມືອງເຮົາໄວ້ເນາະຫຼ້າເນາະ. ໂດຍເອື້ອຍ. ໄປ ໄປ. ເອົາກອນໝອນຂ້າງຈາກລົດຕີບາດນີ້. ເອົາລຸກ ເອົາມາຍົກ ມາຍົກກັນໜ້າເວທີ ມ່ວນນຳກັນເດີພີ່ນ້ອງບ້ານເຮົາ. ອາກາດກະແຮ່ງໜາວ ຊ່ວງນີ້ອາກາດໜາວ ກອນໝອນຂ້າງໄປກ່ອນເດີ ຜູ້ໃດບໍ່ທັນມີເນື້ອຄູ່. ກອດໝອນຂ້າງທີ່ຕ່າງນອນກອດອ້າຍ ສຸກໃຈຫຼາຍ ກໍນອນກອດອ້າຍທັງຄືນ ຝັນເຫັນໜ້າ ຂໍ ຫຼົງມັກຜົວເຂົາ. ຈັດໃຫ້ຕາມຄຳຂໍເດີ. ເພງນີ້ມອບໃຫ້ສາວປູເປ້ຄົນງາມເດີ. ໂອ້ ມາກັບເພັດບໍ່ນີ້ລະ. ໂອ້ຍ ອຸ້ຍ ມັກຜົວເຂົາ ຜູ້ສາວຄືເອົາດີເດີ. ໂດຍ ເອົາລະ ນ້ອງຫາກຳຮອນ ເຖິງຮູ້ມາກ່ອນວ່າອ້າຍມີເມຍ ຝາກຈິດຝາກໃຈ ຫາກເກີນເມົາມົວ ວ່າຊິຖອນຕົວ ຄືຊິບໍ່ທັນ ຜູ້ບ່າວມີເມຍ ຈະເບິ່ງມຸມໃດ ກໍສວຍລາວັນ ຫົວໃຈສະເທືອນ ແຂນຂາຈົນສັ່ນ ເມື່ອແຈ່ມຈັນ ສົ່ງສາຍຕາມາ ເຂົ້າໄປຫາຢ້ານຄົນເຂົາສາ ວ່າເຮົາເປັນຊູ້ ຄົນເຂົາຊິເວົ້າວ່ານອກໃຈຜົວ ຂ້າທີ່ຊົ່ວຄືຄິດເອົາໄວ້ ຫາກບອກວ່າມີແຕ່ເກັບງຳເອົາໄວ້ພາຍໃນ ກົດໝາຍວ່າບໍ່ມີຂໍ້ໃດເປັນຊູ້ທາງໃຈ ຂອບ ຫຼົງມັກຜົວເຂົາ ຄັນເວົ້າກໍຢ້ານຜົວເຮົາໄດ້ຍິນ ຈຳຕ້ອງກືນກິນ ກ່ອນຄວາມເຫງົາ ບັດຍາມຄິດຮອດ ຄິດໄວ້ໃນໃຈ ຍັງຜິດກັບຜົວ ຢາກໃຫ້ອ້າຍມາປອບ ໄດ້ແຕ່ຄິດຊື່ໆ ຊັ້ນດອກ ບໍ່ກ້າສ່ຽງ ຢ້ານເປັນຕົ້ນງິ້ວ ຂໍຫາກເລີກລາ ຊິປະຜົວ ເປັນໂສດແລ້ວນາ ບັດນີ້ຜູ້ຟັງເອີຍ ວັນວິວາຫຍັບມາໃກ້ແລ້ວພີ່ນ້ອງ ມື້ອື່ນຄືຈຸດໝາຍ ຊິໄດ້ເຂົ້າພາຂວັນຝ່າຍແສນເທືອນດີໃຈດົນ ແນມສ່ອງນຳແຕ່ທາງເຈົ້າ ວາດພາບເຫັນແຕ່ເນື້ອອຸ່ນຂາວຈົນພຸ້ນ ຄິດວາດໄວ້ຄົງດີແທ້ຄັນແນ່ນອນ ຈາກນີ້ຕິດຕາມຈາກແສງທຽນມະນວນຂະໜ້ອຍ. ບາດນີ້ວ່າ ໂອ້ນໍອີ່ແມ່ເອີຍ ຟັງ ຟັງກ່ອນພີ່ນ້ອງ ມາຟັງເລື່ອງອີກຕອນສອງນີ້ແລ້ວ. ໂອ້ຍ ຫວັງວ່າທອງເດີນີ້ອ່ອນ ທ່ານຜູ້ຟັງກະຄົງນິ່ງ ລະຟັງຄວາມຈິງເນາະຂອງເລື່ອງ ຄວາມເປັນມາແຕ່ລະຊາດ ບັດມາເຖິງວາງແລ້ວ ມາຟັງເລື່ອງຕໍ່ນິທານ. ໂອ້ຍ ເລື່ອງກຳລັງຊິເຂັ້ມ ມັນຊິມ່ວນໄປຕອນປາຍນີ້ແລ້ວ. ຍາຍເອີຍຍາຍ ຟັງນິທານເດີ ສົມມຸດໃຫ້ຂ້ອຍຟັງເດີເອົາໄວ້ ລະຟັງ ຟັງໄປເດີນັກໜາ ຈານກີນ້ອຍນຳມາ ພວກລູກຫຼານເຮົາມາທ່ອງ ແມ່ກູເອີຍ ຟັງ ຟັງໄປຄ່ອນຊິແຈ້ງ ມັນຊິມ່ວນ ຊິມ່ວນໄປ ໂອ້ຍນໍຍາຍ ເວນນໍ ເວນນາ ໂອ້ຍ ລັດນາ. ປ້າ ນັບຕັ້ງແຕ່ໃຫ້ສ່ຽວນະໄປສົ່ງຈົດໝາຍ ກັກມັນກະໃກ້ກະມໍເຖິງວັນຊິແຕ່ງງານ ມັນກະຊິເປັນມື້ອື່ນນີ້ເປັນມື້ແຕ່ງງານຂອງແສງທຽນ. ຈັ່ງໃດກະຊ່າງ ມື້ນີ້ນະຕາເວັນກະຕົກລຳຄ່ຳຄ່ອຍ ຈຳເປັນແສງທຽນຊິນອນຢູ່ໃນຫ້ອງນີ້ເບິ່ງກ່ອນນະ ມື້ນີ້ນະ. ຈັກສະມາເລິກເຢັນຈ້ອຍໆແທ້ເນາະມື້ນີ້. ວ່າລົມໜາວເຢັນສີຊອຍບອຍ. ປ້າ ມື້ນີ້ນະ ລຳຍອງຊິເຂົ້າຈອບໄປສ່ອງຫ້ອງອ້າຍແສງທຽນເບິ່ງກ່ອນນະ ມື້ນີ້ນະ ເທື່ອວ່າໝານ. ແລ້ວມາບັດນີ້ລະພໍ່ເອີຍພໍ່ ລະລາຕີລະຄອນຄອນຫຼາຍຄົນລົງແລ້ວນໍຍາ ລະສ່ວນລຳຍອງນີ້ນາ ຊິຂໍມາຄວາມອ້າຍສາແລ້ວ ຊິບໍ່ແດງ ເອົາຈົນມັນຮອດແຈ້ງຈ່າງປ່າງ ຈັ່ງຄຸຍກັນ. ອາໂດ ແໝ ມີແຕ່ໂຕບໍ່ຫຼັງເນາະ ຈັ່ງໃດກະຊ່າງ ເສຍອາລົມ. ເລິກມາແລ້ວ ຄົນກະນອນມິດອີ່ຫຼີ. ລອຍເດີ ຜູ້ຢູ່ຂ້າງນັ້ນ ຜູ້ຢູ່ຂ້າງນີ້. ຄົນນັ້ນຊິມ້ຽນກັນ. ເວົ້າເປັນຕາໜ່າຍຢູ່ເດ້. ເກີດມາຊາດດຽວອີ່ແມ່ເອີຍ ຄ້ຽວໃຫ້ມັນເຖິງສຸດໆ. ອ້າຍແສງທຽນ ອ້າຍແສງທຽນເອີຍ ອ້າຍນອນແຕ່ເຫິງແລ້ວໄປ? ຄັນຍັງບໍ່ທັນນອນເຫິງ ອົດຕື່ນມາປາກເວົ້ານຳນ້ອງແດ່ເຖາະນາ ອ້າຍແສງທຽນເອີຍ. ອ້າຍແສງທຽນ ຄັນບໍ່ຕື່ນຊິເປີດປະຕູເຂົ້າໄປເດ້ນີ້. ບໍ່ຕ້ອງເອົາມັນດອກຄ່າດອງສະໄໝໃໝ່ ວ່າແຕ່ມັນມີແຮງກໍພໍ. ເອີຍ ຄໍ ເອີຍ ຄໍແຈ້ງຢູ່. ອ້າຍແສງທຽນ. ເປັນສຽງຜູ້ໃດມາປຸກນະ ຍາມເດິກໆດື່ນໆແບບນີ້ນະ? ກະລຳຍອງຄົນງາມນີ້ແຫຼະອ້າຍ. ຄືຈຳສຽງກັນບໍ່ໄດ້ເນາະ ຢູ່ນຳກັນຄູ່ມື້ຄູ່ມື້ ຄືຈຳສຽງກັນບໍ່ໄດ້. ຊັ້ນແຫຼະ ຄັນຄົນຊິປະຕິເສດ ຄົນຊິຊັງເຮັດຈັ່ງໃດມັນກະຊັງ ຊັງກະຢ່າ ແຕ່ລຳຍອງນີ້ຮັກ. ແມ່ນລຳຍອງມີວຽກອີ່ຫຍັງເນາະ ມາຫາອ້າຍກາງເດິກກາງດື່ນແບບນີ້? ເອົ້າ ຈັກເອ ລຳຍອງ ເອົ້າ ລຳຍອງຈັ່ງໃດຈັ່ງບໍ່ຫາ ຈັ່ງວ່າບໍ່ຢູ່ບໍ່ນອນນະລຳຍອງ? ລຳຍອງມີວຽກອີ່ຫຍັງ? ລຳຍອງຢາກໄດ້ຫຍັງ? ກະມີວຽກ ຈັ່ງມາຫາອ້າຍກາງເດິກກາງດື່ນແບບນີ້ນະ? ກິນບໍ່ໄດ້ ນອນນັ່ງບໍ່ເປັນສຸກ ມັນລະອຸກໃນຫວງໃຈ ຫ່ວງອາໄລແຕ່ນຳອ້າຍ. ລຳຍອງເປັນຫຍັງ? ລຳຍອງເຈັບບ່ອນໃດ ຈັ່ງວ່າຢູ່ບໍ່ໄດ້ກິນບໍ່ເປັນນະ? ເຈັບຕົງນີ້ ອ້າຍແສງທຽນ. ເປັນອີ ມື້ອື່ນແຕ່ເຊົ້າອ້າຍກະຊິເຂົ້າງານວິວາສົມລົດກັບຄົນແທ້ອີ່ພໍ່ເພິ່ນຍົກຍໍປໍປັນໃຫ້ມາເປັນເມຍຂອງອ້າຍ. ລຳຍອງ ແຕ່ວ່າລຳຍອງນີ້ຮັກອ້າຍຄືຫົວໃຈຊິຂາດອອງຊັ້ນເອງ. ອົດສາເວົ້າຕໍ່ນ້ອງຄືນດຽວນີ້ກະແມ່ນເອົາ. ລຳຍອງ ອ້າຍແສງທຽນ ເຈົ້າຟັງເດີ ອ້າຍນີ້ນັບຖືເຈົ້າປຽບເໝືອນນ້ອງເໝືອນນຸ່ງ. ຖືລຳຍອງເປັນນ້ອງ ອ້າຍກະຮັກເຈົ້າ ກະຮັກປຽບເໝືອນນ້ອງ ບໍ່ແມ່ນວ່າຊິຮັກເປັນແບບວ່າຜູ້ບ່າວຜູ້ສາວເດ້. ແລ້ວມາບັດນີ້ລະພີ່ເອີຍພີ່ ອົດມາເວົ້າຕໍ່ນ້ອງ ຕໍ່ນ້ອງແມ່ເນື້ອຂອງສະເໜ່ຫາ. ຈັກຊິເວົ້າຫຍັງເນາະ ໂອ້ຍ ເຫັນກັນຄູ່ມື້ຢູ່ແມ. ອ້າຍ ມັນຊິເວົ້າແບບບ່າວສາວ ມັນຊິເປັນໄປໄດ້ຊັ້ນ? ມັກຫຼາຍ ຈົນອົດໃຈບໍ່ມີ ໄດ້. ລຳຍອງ ລຳຍອງ ຢຸດ ຢຸດ ຢຸດ. ບາຍແນ່ໜ້ອຍ. ຢຸດ. ຊິບາຍກະ ມັນເປັນໄປບໍ່ໄດ້ດອກ. ຊິໃຫ້ອ້າຍບາຍຈັ່ງໃດ? ເຈົ້າກະປຽບເໝືອນນ້ອງເໝືອນນຸ່ງ ນ້ອງຮັກພີ່ ແຕ່ອ້າຍກະຊິແຕ່ງງານໄປແລ້ວ. ແຕ່ງກະຢ່າ ຄືນດຽວນີ້. ບໍ່ໄດ້ດອກລຳຍອງ. ສອງເທື່ອ. ບໍ່ໄດ້ ເພາະວ່າ ສາມ. ອ້າຍນະນັບຖືເຈົ້າວ່າເປັນນ້ອງເປັນນຸ່ງເດ້ ລຳຍອງ. ລະແສງທຽນເອີຍ ບໍ່ແມ່ນລາງລວງເດີ ຖືອ້າຍເປັນຮັກຈິງ. ມື້ນີ້ຄັນບໍ່ໄດ້ສອນນ້ອງບໍ່ໜີປ່າ ລຳຍອງມາຫາຊາຍວ່າຊິເອົາໃຫ້ມັນ ມັນກະຕ້ອງມີມື້ໃດວັນໜຶ່ງ ລຳຍອງ ລຳຍອງຢ່າເຮັດແບບນີ້ເດີ ໃຈເຢັນໆ ຕົກໜ້ອຍຄົນມາເຫັນແລ້ວມັນບໍ່ງາມເດ້ນະ ເຂົາກະຊິວ່າອ້າຍກັບນ້ອງ ເຈົ້າກະເປັນສາວແລ້ວ ອ້າຍກະຊິແຕ່ງງານແລ້ວ ຈະມາເຮັດແບບນີ້ມັນເປັນໄປບໍ່ໄດ້ດອກ ຕົກໜ້ອຍອີ່ພໍ່ລາວຕື່ນນະ ເຈົ້າຢ້ານຄົນອື່ນ ເຈົ້າກະຢ່າປາກ ບໍ່ປາກບໍ່ໄດ້ເດ້ ຢຸດຢູ່ຫັ້ນລະລຳຍອງ ຢ່າປາກ ຢ່າປາກ ບາດນີ້ອີ່ລຳຍອງເອີຍ ຮະ ໃຫ້ນາງ ຢຸດ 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 ຟັງອ້າຍກ່ອນ ລຳຍອງເອີຍ ໃຫ້ນາງເມືອສະເດີນ້ອງ ຄັນເມືອນອນ ຄັນບ່ອນອຸ່ນ ນອນບໍ່ຫຼັບນີ້ລະ ສຳລັບນໍແສງທຽນ ອ້າຍນັບຖື ຄັນວ່ານ້ອງ ຄັນຂອງລາກັນຜູ້ດຽວ ອ້າຍບໍ່ຖືວ່ານ້ອງເປັນຄູ່ ຄັນເປັນຄູ່ດອກນຳກັນນັ້ນແລ້ວ ພໍ່ລ້ຽງມາແຕ່ຍັງເຍົາ ແຕ່ຍັງເຍົາ ຄັນໃຫຍ່ມາດອກຄຽງຄູ່ ອ້າຍບໍ່ຖືວ່ານາງນໍຊິເປັນຊູ້ ໂອ້ຍ ຕາຍແລ້ວບັດນີ້ ນາງເອີຍ ນາງລຳຍອງເອີຍ ອ້າຍຖືວ່ານາງເປັນນ້ອງ ປະຄອງກາຍກັບອ້າຍພີ່ ເຊົາເຊົາສາຄົນດີ ຢ່າສູ່ຈາກັນແບບນີ້ ໃຫ້ເຊົາເວົ້າ ແມ່ນຕໍ່ໄປໜ້ານວນໃນ ເວນາ ເວນອ ລຳ ສະມາແຫ່ຄັກແຫ່ແນ່ ລຳຍອງ ເຮົາສອງຄົນເປັນໄປບໍ່ໄດ້ ຮັກກັນບໍ່ໄດ້ດອກ ພໍ່ກັບແມ່ເກັບມາລ້ຽງ ລ້ຽງຊາກັນມາຈົນໃຫຍ່ ເຈົ້າກະປຽບເໝືອນນ້ອງສາວຂອງອ້າຍຄົນໜຶ່ງ ແຕ່ເປັນຜູ້ສາວນັ້ນມັນເປັນໄປບໍ່ໄດ້ ອ້າຍຊິແຕ່ງງານນັ້ນ ເຈົ້າກັບໄປສາ ມື້ອື່ນນີ້ ຢ່າປາກ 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 ບໍ່ປາກບໍ່ໄດ້ເດ້ລຳຍອງ ກັບໄປສານ້ອງ ຢູ່ໃນຫ້ອງມີແຕ່ເຮົາສອງຄົນ ສອງກະສອງລະຫວາ ແຕ່ອ້າຍເອົາເຈົ້າບໍ່ໄດ້ດອກ ບໍ່ໄດ້ກະບໍ່ເປັນຫຍັງ ບໍ່ໄດ້ ບໍ່ໃຫ້ອ້າຍເອົາຢ່າງເດັດຂາດ ຢ່າປາກ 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 ບັກກີ້ຊິໄດ້ຍິນ ແລ້ວມາບັດນີ້ນະພີ່ເອີຍ ພີ່ ອ້າຍ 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 ໄປເອີ້ນພີ່ເຮັດຈັ່ງໃດ ມັນບໍ່ແມ່ນຜູ້ບ່າວຜູ້ສາວ ອ້າຍກະອ້າຍ ຢ່າປາກ ບັກກີ້ຊິໄດ້ຍິນ ກະຍັງ ບໍ່ປາກກະບໍ່ໄດ້ແຫຼະເນາະ ລະຍາມນ້ອງອົດບໍ່ໄດ້ ນ້ອງບໍ່ໄດ້ ໃຈມັນສັ່ນໄປທາງກາຍ ອີກບໍ່ເຫິງ ມັນມັກໄດ້ແຊຊວນ ຢາກນົວນະເອີຍ ໃຫ້ມັນແລ້ວ ແສງທຽນເອີຍ ແມ່ນຫຍັງ ແມ່ນຫຍັງນ້ອງ ຢ່າຕີງ ອ້າຍ ອ້າຍໄດ໋ນີ້ ອ້າຍກັບນ້ອງນີ້ ແສງທຽນເອີຍ ໂອ້ຍ ລະໃນ ຫົວໃຈມັນເປັນແລ້ວ ບໍ່ມີແນວຊິແກ້ສ່ວງ ພີ່ເອີຍ ມື້ອື່ນນີ້ອ້າຍຊິແຕ່ງງານ ແຕ່ຊິມາເຮັດແບບນີ້ ບໍ່ ເປັນໄປບໍ່ໄດ້ເດ້ ສ່ວນວ່າມື້ອື່ນນີ້ອ້າຍຊິເຂົ້າ ອ້າຍຊິແຕ່ງງານ ພາຂວັນແຕ່ງຄັນຈັດການ ອ້າຍກະຊິເຂົ້າແຫຼະເນາະ ເຂົ້າວັນງານພໍດີ ຜູ້ສາວຂອງທີ່ອ້າຍຮັກ ວ່າຊິມີເມຍສອນ ລະແສງທຽນເອີຍ ອົດສານອນລົງກັບ ວ້າຍ ອ້າຍນອນບໍ່ໄດ້ດອກ ຢ່າປາກ ຢ່າປາກ ອ້າຍນັບຖືວ່າເຈົ້ານະເປັນນ້ອງເປັນນຸ່ງ ຊິມານອນຄືຜູ້ບ່າວຜູ້ສາວ ດຽວຊິ ວ້າຍ ລຳຍອງຄືເຮັດແບບນັ້ນ ລຳຍອງ ເຊົາ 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 ກັບເມືອສາລຳຍອງ ມັນເຄິງອ້າຍຊິຢູ່ຊິນອນ ທາງໃດ ບໍ່ມີແມ່ບໍ່ມີພໍ່ ສອງຂ້າງເໜືອຂ້າງໃຕ້ ໂອ້ຍ ໃຈນ້ອຍ ມັນເປັນໄປບໍ່ໄດ້ດອກ ຄັນແນວນີ້ ສັ່ງມາມັກແທ້ເລດ ອົດຢູ່ບໍ່ມີໄຫວ ມື້ອື່ນເຂົາກະຊິແຕ່ງງານວິວາສົມລົດ ກ່ອນຊິເຂົ້າແຕ່ງການແຕ່ງງານ ຂ້ອຍຂໍສາມຮອບກະພໍ ບໍ່ໄດ້ເປັນຜົວກະຢ່າ ໄປ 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 ໄປຫາຢູ່ຫານອນຊະໄປນ້ອງເອີຍ ລະພີ່ເອີຍ ພີ່ ໃຫ້ນາງພໍເນາະຫົວໃຈ ຢ່າຫ່ວງຫຼາຍເຖາະແມ່ອ້າຍ ອ້າຍເອົາໄວ້ໃຫ້ຜູ້ສາວຂອງອ້າຍ ອີ່ພໍ່ກະຊິໄດ້ຍິນ ຄັນຢ້ານອີ່ພໍ່ໄດ້ຍິນ ອີ່ກະຊິໄດ້ຍິນ ໄປຫານອນຊະຕິລະ ຄັນເວົ້າຫຼາຍ ນັ່ງຮຽງກັນ ຫັນແຈ້ງໆ ເຖິງກະຍາມແລງນ້ອງບໍ່ ເອົາ ນັ່ງກະນັ່ງ ນັ່ງຊື່ ໆ ກ່ອນເດີ ກ່ອນເດີ ຂ້ອຍໄປສ່ອງກ່ອນ ນັ່ງຊື່ໆເດີ ເອົາ ນັ່ງ ນັ່ງຊົ່ວ ຢ່າວ່າຢາກນອນນະ ບໍ່ໃຫ້ເວົ້າເຖິງເດ້ ປິດປະຕູ ພາກັນເມືອຫານອນ ອ້າຍກະຢາກນອນມື້ອື່ນ ເພາະວ່າຍັງຊິມີວຽກຕໍ່ໄປຢູ່ນີ້. ໂອ້ຍ ຈະແມ່ນນ້ອງສາວຂ້ອຍ ມັນຊິຮັກໄດ້ຈັ່ງໃດ ຄົນເຮືອນດຽວກັນ ລ້ຽງກັນມາຕັ້ງແຕ່ນ້ອຍໆ ອີ່ພໍ່ອີ່ແມ່ລາວເກັບມາຕັ້ງແຕ່ຖັງຂະຫຍະພຸ້ນແໝ ຊິມາເປັນຄູ່ເປັນຜົວເມຍກັນ ມັນເປັນໄປບໍ່ໄດ້ດອກ ຮຽບຮ້ອຍ ໄດ້ໃຫ້ລຳຍອງມັນກັບເມືອກ່ອນ ລະແສງທຽນເອີຍ ເປັນຫຍັງ ນ້ອງໄປປິດປະຕູຊື່ໆດອກ ອີ່ພໍ່ໄດ້ຍິນ ອາດຈະມີເລື່ອງ ມັນອົດໃຈຈັ່ງບໍ່ຢູ່ ມີເລື່ອງຫຍັງ ຈະຊິຊິມກັບອ້າຍຕິນີ້ ຊິມມາ ຊິມແລ້ວຢ່າຟ້າວເມືອເດ້ ດຽວຂ້າງຂວາຂ້າງຊ້າຍ ດຽວອ້າຍແມ່ນຄວາມນູນ ເອີຍ ພີ່ນ້ອງເອີຍ ໂອ້ຍ ມາອີ່ຕົນ ໄດ້ເຈືອກໄຕເຈືອກ ລຳຍອງ ມັນເດິກແລ້ວ ເມືອສາລະ ເມືອສານ້ອງ ນ້ອງບໍ່ເຮັດຫຍັງດອກ ຢ່າປາກ ຢ່າຕື່ນ ເອົ້າ ເອົ້າ ຄັນເຈົ້າປາກ ມື້ອື່ນເຈົ້າຊິເຂົ້າງານວິວາສະໂລດ ຈັກໜ້ອຍຊາວບ້ານກໍຮູ້ວ່າເຈົ້ານັ້ນເຮັດຫຍັງ ເຮັດຫຍັງ ໂອ້ຍ ເຈົ້າກໍຊິຮ້ອງວ່າເຈົ້າເຮັດອັນນັ້ນອັນນີ້ກັບລຳຍອງຊັ້ນເດ ຢ່າປາກ ຢ່າຕີ ຢ່າຕີ ລຳຍອງ ໜ້ອຍດຽວນີ້ ເຮັດຫຍັງນີ້ ບໍ່ເຮັດຫຍັງດອກ ຄືນດຽວສອງເທື່ອ ລຳຍອງ ເອີຍ ເກີຍ ເກີຍ ເອີຍ ປະເດັກເກີຍ. ໂອ້ຍ ເປັນຫຍັງ ເປັນຫຍັງລຳຍອງຄືເຮັດແບບນີ້ລະລຳຍອງ? ລຳຍອງ ມີໜ້ອຍກິນສົມໜ້ອຍເດີ ຮັກມຶງເອີຍ ລຳຍອງເຮັດແບບນີ້ນະ ລຳຍອງຄິດໄດ້ຈັ່ງໃດນະ? ເອົ້າ ເຈົ້າມາເຮັດກັບອ້າຍແບບນີ້ນະ ກະຮັກອ້າຍ ຢຸດ ບໍ່ຕ້ອງກ້າວເຂົ້າມາແຕ່ມີກ້າວດຽວນັ້ນ ລະວັງເຈັບໂຕນະ. ອ້າຍຍັງບອກເຈົ້າແລ້ວນະ ວ່າລະຫວ່າງເຈົ້າກັບອ້າຍ ມັນເປັນພຽງແຕ່ຄົນໃຊ້ ອ້າຍນີ້ນະ ເປັນຮອດກະສັດ ເຈົ້ານະເປັນຄົນທີ່ວ່າພໍ່ເກັບເອົາມາແຕ່ສັງຂະຫຍາ ຢາກມາປຽບທຽບ ຢາກມາເປັນເມຍຂອງອ້າຍ ອ້າຍຮັບບໍ່ໄດ້. ແຕ່ລຳຍອງ ຢຸດຢູ່ຫັ້ນ ລຳຍອງ ຢ່າຫາວ່າອ້າຍນະໃຈດຳ ຮະ ລຳຍອງມາເຮັດແບບນີ້ນະ ຜູ້ໃດຮູ້ ເສຍກຽດສັກສີຂອງອ້າຍ ແຕ່ລຳຍອງ ຜູ້ສາວຂອງອ້າຍນະ ລຳຍອງບໍ່ອາຍ ແຕ່ຜູ້ສາວຂອງອ້າຍເດ ຖ້າວ່າເຂົາຮູ້ວ່າອ້າຍນີ້ເປັນຄົນແບບນີ້ນະ ຖ້າຜູ້ສາວອ້າຍບໍ່ເອົາ ລຳຍອງ ໃຫ້ລຳຍອງເຊົາສານັບຕັ້ງແຕ່ເວລານີ້ເປັນຕົ້ນໄປ. ອ້າຍແສງທຽນ ອ້າຍກະຊິຮ້າຍປານນັ້ນຕິ? ຢ່າເຂົ້າມາໃກ້ເດີ ລຳຍອງຮັກອ້າຍຊື່ໆ ລຳຍອງຮັກອ້າຍຊື່ໆ ຮັກອ້າຍກະບໍ່ເອົາເດ້ ອ້າຍແພງໄວ້ໃຫ້ຜູ້ສາວຂອງອ້າຍ. ອ້າຍແສງທຽນ ຢຸດ! ອ້າຍຊິຂໍເຕືອນເຈົ້າເປັນຄັ້ງສຸດທ້າຍ ລະຫວ່າງລຳຍອງກັບອ້າຍ ລຳຍອງຮູ້ດີຢູ່ບໍ່ວ່າ ອ້າຍນີ້ເປັນລູກຂອງເຈົ້າຟ້າລາຊາກະສັດ. ຮູ້ດີ. ຢຸດ! ບໍ່ຕ້ອງກ້າວເຂົ້າມາ. ໂອ້ຍ ອີຫ່າ ສະມາເປັນຈັ່ງຊັ້ນຊະອັນນີ້. ນັບຕັ້ງແຕ່ມື້ນີ້ເປັນຕົ້ນໄປ ລຳຍອງ ລົງຈາກເຮືອນຂອງອ້າຍໄປຊະ. ອ້າຍບໍ່ມັກຜູ້ຍິງແບບນີ້. ແຮງແລ່ນນຳ. ໃຫ້ລຳຍອງໄປຢູ່ໃສ? ໂອ້ຍ ອ້າຍແສງທຽນ. ໂອ້ຍ ຕາເພິ່ນ ກູໂລດຢ້ານນຳເດ້. ໃຫ້ລຳຍອງໄປຢູ່ໃສ? ລຳຍອງ. ອ້າຍແສງທຽນ ອ້າຍແສງທຽນ. ບັກແສງທຽນມັນບໍ່ມັກກໍຢ່າຊິເອົາເຖາະ ບັກແສງກີ້ຍັງວ່າງຢູ່. ໃຜຊິເອົານາງໜາມຶງ? ບັກອີຫ່າ ຊອງເວົ້າເສຍຫາຍ. ໃຜຊິເອົານາງໜາມຶງ? ກໍມຶງຫັ້ນແຫຼະຊິເອົາກັບກູ. ໂອ້ ກູເອົາກັບມຶງ. ເອີ ມຶງເວົ້າມັນກໍຖືກຄວາມມຶງເດ້. ນັ້ນແມ່ນແລ້ວ ເຫັນບໍ່? ກູກຽມສັງຂານມຶງ. ໃຜຊິເອົາກັບມຶງ? ກູບໍ່ໄດ້ມີແຮງກໍຍ້ອນມຶງນີ້ແຫຼະ. ໂອ້ຍ ມຶງຮູ້ບໍ່ວ່າມຶງຂັດ ເອົາລົງ ເອົາລົງ. ມຶງຂັດຂວາງ ກູກຳລັງຊິມີ ມຶງຂຶ້ນມາຕາຍແມ່ມຶງຫຍັງ? ຮະ? ຜົວຕິເຈົ້າ? ຮະ? ໂອ້ຍ ຂຶ້ນມາຫຍັງ? ທຳມະສ້າງເປັນແທ້ ບໍ່ອາຍບ້ານອາຍເມືອງຊະບໍ່ລຳຍອງ? ຊິອາຍເຮັດຫຍັງ? ຄວາມມີແຮງມັນບໍ່ໄດ້ປານີໃຜດອກ ກູຊິບອກ. ຄວາມມີແຮງບໍ່ໄດ້ປານີໃຜ? ໂອ້ຍ ມັນກໍແມ່ນຄວາມມັນແຫຼະເນາະ. ໂອ້ຍ ເອົາຊະບໍ່ເນາະ? ຮະ? ເອົາຊະບໍ່? ມຶງເວົ້າຫຍັງເມື່ອກີ້? ຂ້ອຍວ່າຄວາມມີແຮງບໍ່ປານີໃຜ ແມ່ນຄວາມເຈົ້າ. ມຶງຢຸດ. ນັບແຕ່ມື້ນີ້ເປັນຕົ້ນໄປ ກູບໍ່ໄດ້ຢ້ານໜັງໜາມຶງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ມຶງກໍຂີ້ຂ້າ ກູກໍຂີ້ຂ້າ ຊິໄປຢ້ານຫຍັງ? ເອົາ ກໍຂີ້ຂ້າກັບຂີ້ຂ້າເອົາກັນ ມັນກໍແມ່ນຕົວະວ່າ. ໃຜຊິເອົາມຶງ? ຈັກແລ້ວ. ເອີ ມັນແມ່ນຄວາມມັນ. ນົກກີ້ເນາະ ຂີ້ຂ້າກັບຂີ້ຂ້າເອົາກັນ ຖືກຄວາມມຶງແທ້ເດ້. ຄັນເວົ້າແລ້ວມຶງກໍງາມຢູ່ເດ້. ກໍງາມຕົວະວ່າ. ປາດໂທ້ ກົ້ນກໍບັກໃຫຍ່ງາມງາມ ເຕ້ຍຕອກປອກ ໂອ້ຍ ທາງນີ້ກໍງາມ ທາງນີ້ກໍງາມ ເບິ່ງທາງກົ້ນນີ້ ເປັນຕາຮັກໄດ໋ກີ້. ມຶງຢືນດີໆກ່ອນກີ້. ໂອ້ຍ ອີຫ່າມຶງເອີຍ. ຫື? ກໍລະວ່າມັນຍ້ອງວ່າຂ້ອຍງາມ ກົ້ນຂ້ອຍກໍງາມ ຖືກຕີນ ມັນຊ້ຳ ຄືສູນໃສ່ມຶງແທ້. ເປັນຫຍັງ? ເອື້ອຍ ເອີ ໄປວຽງໃຈ ແປັບໜຶ່ງ ແປັບໜຶ່ງ ນ້ຳມັນຈັກເບິດ. ເຕີມນ້ຳມັນກ່ອນເອື້ອຍ ເອື້ອຍ ເຕີມນ້ຳມັນນຳນ້ອງກ່ອນນີ້ ໄປວຽງ